ມາອັບເດດເຮືອນຊານລານແປນເພິ່ນເນາະ. ກໍກຳລັງປູກແປ້ນແລ້ວພີ່ນ້ອງເອີຍ. ຢ້ຽມຢາມແມ່ເຖົ້າເພິ່ນເນາະ. ສະບາຍດີເດີແມ່ເຖົ້າ. ສະບາຍດີລູກເອີຍ. ໂດຍ ສະບາຍດີເດີພີ່ນ້ອງ. ຂອບອົກຂອບໃຈໄດ້ເຮືອນໄດ້ຊານ ດີໃຈແຮງ. ໂດຍ. ເນາະພີ່ນ້ອງ ມື້ວານນີ້ກໍເຮົາບໍ່ໄດ້ເຮັດຄລິບເນາະ ເພາະວ່າໄປກົນມັນໝົດມື້ເນາະ. ນ້ອງຊາຍກໍກົນມັນ ແບກມັນເອົາຂຶ້ນລົດເນາະ ບໍ່ມີຜູ້ຊາຍຈັກຄົນ ຜູ້ຊາຍມີແຕ່ຄົນດຽວເນາະ. ແລ້ວກໍເອົານ້ອງອີກ ມີແຕ່ຜູ້ຍິງ ເອົານ້ອງແດ່ ກົນມັນແດ່ເນາະ. ຄົນເມື່ອຍເລີຍ ບ່າຂ້ອຍຈົນຊິຫັກ ມື້ວ່າ ດຽວນີ້ກໍຍັງເຈັບຢູ່ເນາະພີ່ນ້ອງ ແບກມັນເນາະ. ນີ້ ແຊບ ກິນເຂົ້າຕົ້ມ. ມາເຮືອນແມ່ຕູ້ຕົ້ນກ້ານີ້ແຫຼະ. ມັນຢູ່ເຕັນເນາະ. ເອົາ ເປີດຄລິບເປີດພາບມາກະມາພົບມາພໍ້ກັບບ່າວບຸນຄົງຄືເກົ່າ ພໍ່ແມ່ພີ່ນ້ອງເນາະ. ເອົາ ຕອນນີ້ກະຢູ່ເຮືອນຊານລານແປນຂອງນ້ອງຕົ້ນກ້າຄືເກົ່າເນາະ ພໍ່ແມ່ພີ່ນ້ອງ. ມື້ນີ້ກະອັບເດດເຮືອນຂອງນ້ອງຕົ້ນກ້າເນາະ ໄປຮອດໃສແລ້ວເນາະພີ່ນ້ອງ. ບ່າວບຸນຄົງກະມື້ວານນີ້ກະບໍ່ໄດ້ເຂົ້າມາເນາະ ເພາະວ່າເຮົາກະຄາວຽກພີ່ນ້ອງເອີຍ ຄາກົນມັນນີ້ແຫຼະພີ່ນ້ອງ. ເອົາ ກ່ອນອື່ນກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າເນາະ. ວານນີ້ກະກົນມັນເປັນທີ່ລຽບຮ້ອຍແລ້ວພີ່ນ້ອງ ເອົາມັນຂຶ້ນລົດແລ້ວ. ກະມື້ນີ້ກະຊິມາເຮືອນນ້ອງຕົ້ນກ້າຄືເກົ່າເນາະພີ່ນ້ອງ. ເປີດພາບມານີ້ກະ ໂອ້ ເພິ່ນກົບໄມ້ລຽບຮ້ອຍເນາະ ຊ່າງເພິ່ນກົບໄມ້ເນາະ ມາສອງຄົນເນາະ. ນີ້ກະມາຫານ້ອງຕົ້ນກ້າຄືເກົ່າພີ່ນ້ອງເອີຍ. ສະບາຍດີເດີຕົ້ນກ້າ. ໂດຍ ເອົາໃຫ້ຊ່າງເພິ່ນກິນ. ໂດຍ ໂດຍ ບໍ່ມີຫຍັງເນາະ ເຮົາກະມີເລັກໆນ້ອຍໆນີ້ແຫຼະພີ່ນ້ອງເອີຍ ກະມາຫາເພິ່ນນີ້ແຫຼະ. ບ່າວເພິ່ງເພິ່ນຍັງບໍ່ໄດ້ເຂົ້າມາບໍ່? ບໍ່ ຍັງບໍ່ໄດ້ເຂົ້າມາ. ໂດຍ ມື້ວານນີ້ລະມາບໍ່? ໂດຍ ໂດຍ ເຮົາກະບໍ່ໄດ້ມາວານນີ້ ເພາະວ່າເຮົາກະຄາວຽກກົນມັນນີ້ແຫຼະ ຫາກະແລ້ວນີ້ ແລ້ວກົນມັນ. ຈົນກະບອກວ່າ ກະ ແລ້ວນ້ຳວ່າ ນ້ຳກິນໝົດແລ້ວ. ໂດຍ ຍັງພັກດຽວນີ້. ໂດຍ. ຈຳນວນເງິນທີ່ຢູ່ນຳຂ້ອຍນີ້ ລາວວ່າແນວໃດ? ພໍ່ເພິ່ງເພິ່ນ ແມ່ນ ລາວວ່າແນວໃດ? ແບບວ່າໃຫ້ເຮັດຫຍັງເກາະເງິນນີ້? ເອົາ ຄັນວ່າ ໃຫ້ຄ່າຊ່າງ ຫຼືວ່າແນວໃດ? ບໍ່ພໍຫຍັງກະໃຫ້ເວົ້ານຳເພິ່ນນັ້ນນະວ່າ. ໂດຍ ໂດຍ ມີແຕ່ວ່າໄປແລ້ວກະ ເຮົາກະຊິປຶກສາເພິ່ນອີກດອກ. ປຶກສາທາງນະ ບ່າວເພິ່ງພຸ້ນລະ ກະຊິຖາມເພິ່ນນີ້ແຫຼະພີ່ນ້ອງ ວ່າມີຫຍັງແດ່ ເພິ່ນ ແມ່ນ ຫຼືວ່າເພິ່ນຊິໃຫ້ແບບວ່າສົມທົບຄ່າຊ່າງ ຫຼືວ່າໃຫ້ຊື້ນັ້ນຊື້ນີ້ ກະບ່າວບຸນຄົງກະຊິລອງປຶກສາເພິ່ນກ່ອນ ເພາະວ່າມື້ນີ້ເພິ່ນຊິເຮັດຢູ່ເທິງກ່ອນບໍ່? ໂດຍ. ໂອ້ ຄັກໆໆ. ໂດຍ ໂດຍ. ໂອ້ ບໍ່ພໍໄມ້ເນາະ ມື້ນັ້ນເນາະ. ກໍເຮັດຫຍັງຢູ່ຫັ້ນຕົ້ນກ້າ? ເບິ່ງນຳເຂົາ ເບິ່ງດອງ. ເຮັດດອງບໍ່? ແມ່ນ. ໂດຍ ພໍດອກສຽງຕູ້ພີ່ນ້ອງເອີຍ ສຽງຕູ້ກະທຶກຢູ່ ກະ ສຽງຕູ້ ຈັກຊິໄດ້ຍິນຫຼືບໍ່ເນາະ ນີ້ກະ. ກິນແລ້ວເຂົ້າ? ກິນແລ້ວ. ໂດຍ ກິນຫຍັງ? ກິນນຳເຂົ້ານີ້ແຫຼະ. ໂດຍ. ເປັນດອກນຳເຂົ້າ. ເຂົາກິນຫຍັງຢູ່ຫັ້ນ? ເຂົາກິນງົວ. ກິນງົວບໍ່? ແມ່ນ. ໂດຍ ງົວກໍບໍ່ໄດ້ໃຫຍ່ຂະໜາດ. ໂດຍ. ອັນນັ້ນເຮືອນລາວບໍ່ນະ? ແມ່ນໆໆ. ເຮືອນລາວເຂົາເສ. ເສແລ້ວ. ເສແລ້ວເນາະ. ຮູ້ຈັກປີແລ້ວ. ໂດຍ. ແຕ່ ຮູ້ຕັ້ງແຕ່ດົນແລ້ວເຮືອນ. ໂດຍ. ໄມ້ນີ້ໃຊ້ຢູ່ເທິງບໍ່? ແຜ່ນປູນັ້ນແຫຼະ. ໂດຍ. ມື້ນີ້ກະມາແຕ່ເຊົ້ານີ້ແຫຼະພີ່ນ້ອງເອີຍ. ວານນີ້ເຮົາກໍບໍ່ໄດ້ມາເລີຍ ເພາະວ່າເຮົາກະກົດມັນ ກົດມັນແລ້ວກະຄ່ຳ ແລ້ວກະຢ່າແລ້ວວ່າ ມາມື້ນີ້ອີກ ມາອັບເດດເຮືອນຊານລານແປນຂອງເພິ່ນນີ້ແຫຼະ ຕົ້ນກ້ານີ້. ແມ່ຕູ້ກໍເກັບຜັກເນາະ. ໂອ້ ຜັກເພິ່ນກໍງາມໆ ພີ່ນ້ອງ ຂຽວຄັກອີ່ຫຼີ ໃຫຍ່. ກິນເຂົ້າແລ້ວແມ່ຕູ້? ລວກອັນນີ້ແຫຼະກິນ. ໂດຍ. ລວກຜັກນີ້ແຫຼະກິນ. ໂດຍ. ບໍ່ມີແນວກິນ ກິນດອງເຂົ້າເຊົ້ານີ້. ໂດຍ. ອັນນີ້ກົບແປ້ນປູບໍ່ນີ້ບໍ່? ແປ້ນປູນີ້ ວ່າແປ້ນປູບໍ່ນີ້? ບໍ່ພໍເນາະ ຫົວນີ້ເນາະ. ໂດຍ. ບາດນີ້ກະ ໂອ້ ກວ້າງເຕີບ ໃຫຍ່. ໂອ້ ສ່ຳຊິຢູ່ແລ້ວຕົ້ນກະ ສ່ຳນີ້ກະ ໃຫຍ່ແລ້ວ. ໂດຍ. ມີແຕ່ວ່ານັ້ນແຫຼະ ຄືເວົ້າຫັ້ນແຫຼະຕົ້ນກະ. ໂດຍ. ຖ້າເຮົາມີມື້ໜ້າ ເຮົາມີງົບມື້ໜ້າ ເຮົາກໍຊິເພີ່ມເຕີມອີກນະ. ເພີ່ມອີກ. ໂດຍ ເຮົາຢາກໄດ້ເທົ່າໃດ ເຮົາກໍເພີ່ມອີກມື້ໜ້າ. ນ້ອງຢູ່ໂຮງໝໍພຸ້ນ. ໂດຍ ແມ່ນແຫຼະ. ເພິ່ນຮອດ ຮອດ ບໍ່ຮອດເຮັດເຮືອນ. ໂດຍ ເຮັດເຮືອນເຮັດຊານນີ້ກະ ໂອ້ ກໍຄືວ່າແຫຼະ ຄືເຮົາເວົ້າແຫຼະ ໄດ້ສ່ຳໃດກໍເຮັດສ່ຳນັ້ນ. ເພິ່ນ ເພາະວ່າເຮົາຢາກໄດ້ແບບວ່າ ຢາກໄດ້ແບບນັ້ນອັນນີ້ ມັນກໍບໍ່ໄດ້ຫັ້ນນະ. ມີແຕ່ວ່າເຮັດໄປເລີຍຫັ້ນນະ. ແນວໃດແບບເຮົາສັນຍາແຕ່ເກົ່າ ເຮົາກໍເຮັດຕົວນັ້ນເລີຍ. ນີ້ກໍງາມແລ້ວ. ນີ້ກໍພໍຊິຢູ່ແລ້ວ. ໂດຍ. ອັນນ່າ ບ່າວເພິ່ງເພິ່ນບໍ່ໄດ້ມາເນາະ? ແມ່ນ ບໍ່ໄດ້ມາມື້ນີ້. ເຫັນຢູ່ລາວຂີ່ລົດຂຶ້ນເທິງພຸ້ນລະ. ເບິ່ງຕອນແລງແຫຼະ. ໂດຍ. ຕອນແລງ. ໄມ້ນີ້ກໍມາມື້ວານນີ້ແຫຼະຫວາ? ມາຕອນແລງວານນີ້. ມື້ວານຕອນແລງ. ໂດຍ. ເຮົາກໍເຂົ້າແດ່ວານນີ້ ເຂົ້າແຕ່ວ່າເຂົ້າໜ້ອຍໜຶ່ງຊື່ໆ ແລ້ວກໍເມືອ. ວ່າຊິເຮັດຄລິບຢູ່ບໍ່ທັນ ເພາະວ່າລົດເພິ່ນໄປແກ່ມັນນີ້ນະ ເຮົາໄປລັດລົດ ແລ້ວກໍວ່າຊິເຂົ້າໜ້ອຍໜຶ່ງ ແລ້ວກໍບໍ່ທັນເລີຍ ຢ່າແຫຼະວ່າ ມື້ອື່ນອີກວ່າຊິພາ. ໂອ້ ມື້ອື່ນນີ້ກະ ໂອ້ ເກືອບຊິໄດ້ມຸງແລ້ວສັງກະສີມື້ອື່ນນີ້ຕາມເບິ່ງ. ເອົາ ສີຫຍັງເຈົ້າວ່າຢາກໄດ້ສັງກະສີນີ້? ສີຟ້າ. ສີຟ້າບໍ່? ໂດຍ. ໂດຍ. ສີຟ້າມັນງາມ. ກໍງາມຢູ່ ເພາະວ່າເຮືອນເຮົາກໍສີຟ້າ ເຮົາມັກແບບວ່າມັກສີຟ້ານີ້. ຄັນບໍ່ມີສີຟ້າກໍເອົາສີສົ້ມຫັ້ນ ງາມ. ສີສົ້ມບໍ່ແມ່ນ ສີສົ້ມບໍ່ຄ່ອຍໄດ້ງາມ ສີແດງ ສີແດງງາມກັບສີຟ້າມັນງາມ. ໃນໃຈເຈົ້າບໍ່? ແມ່ນ. ໂດຍ ຖ້າເລືອກກະແມ່ນສີຟ້າແຫຼະງາມ. ໂດຍ. ຟ້າມັນງາມ. ບັດນີ້ຝາອັນນັ້ນເດຊະ? ຝາພັບນັ້ນ. ແມ່ນ. ເອົາສີຟ້າກໍໄດ້ ບໍ່ສີຟ້າກໍສີແດງ. ໂອ້ ສີແດງ. ແຜ່ນຜ້ານີ້ແຫຼະ ແບບຫ່ອນີ້ ຫຼືວ່າເອົາຄືສີເຮືອນຂ້ອຍບໍ່ ຫຼືວ່າສີເຈົ້າມັກ? ເຮືອນເຈົ້າສີຫຍັງ? ຂ້ອຍສີນັ້ນ ສີເທົາ ສີເທົາເຮືອນຂ້ອຍ. ເອີ ສີເທົາກໍງາມ. ສີເທົາເຮືອນຂ້ອຍ ເພາະວ່າ ສີເທົາກໍງາມ. ສີເທົາມັນກະບໍ່ຍຸບປານໃດນະ ແຕ່ແລ້ວແຕ່ໃຈເຮົາມັກແບບນີ້ ສີຫຍັງກະ ໃຫ້ເຮົາເຮັດເປັນສີເທົາກໍໄດ້ ເພາະວ່າພໍ່ຕູ້ກໍມັກແບບນັ້ນ. ໂດຍ. ເຖົ້າມັນງາມ. ໃຜເຖົ້າຫາ? ຕອນນີ້ເພິ່ນກະ ໂອ້ ກຳລັງຊິຂຶ້ນກຽມເຮັດຢູ່ເທິງນີ້ແຫຼະ. ເປັນໃດ ເມື່ອກີ້ນີ້ຄືວ່າເຫັນອັນນ່າ ຢູ່ພຸ້ນແຫຼະ ດອງເມື່ອກີ້ນີ້. ໂດຍ. ຄັນໄດກໍຢູ່ເທິງແລ້ວບາດທີນີ້ ພຸ້ນ ບ່າວເພິ່ງເພິ່ນມາແລ້ວພີ່ນ້ອງເອີຍ. ໂດຍ. ຄ່ອຍໆເດີ. ໂອ້ ໂດຍ ສະບາຍດີເດີເນາະ. ໂດຍເນາະ. ເອົ້າ ອັນ ຫາກະ ທາງອ້າຍຊ່າງ ອ້າຍຫຼັງເພິ່ນເນາະ ເອົາຍົກກ່ອນ ຍົກກ່ອນເນາະ. ແລ້ວຖິ້ມໄມ້ໃສ່ຄໍໄດ້ນີ້ ໜັກຢູ່ບໍ່? ຖາມໄປໄດ້ເນາະ ໜັກບໍ່? ກໍໜັກແຫຼະ. ມີເຮັດດ່ວນຢູ່ບ້ານເນາະ ຈະໄດ້ກໍໃຫ້ອ້າຍຄ່ອຍໆເຮັດໄປເລື້ອຍໆຫັ້ນແຫຼະເນາະ ຕາມອັດທະຍາໄສຂອງເຈົ້າເລີຍເນາະ. ແປ້ນນີ້ຊິພໍຢູ່ເນາະ ຖ້າບໍ່ພໍໄດ້ກໍໂທ ບໍ່ ນ້ອງເດີ. ອັນ ໂດຍ ໂດຍ ຊິເມືອບ້ານບໍ່? ໂດຍ ໂດຍ ສະບາຍດີເຈົ້າ. ໂດຍ ສະບາຍດີ. ໂດຍ ຊິເມືອບ້ານ ທາງມີວຽກດ່ວນເນາະ ໂດຍ ທາງບ້ານພໍ່ລຸງຈັນເພິ່ນເສຍ. ໂດຍ ມີແຕ່ວ່າບ່າວບຸນຄົງກະເສຍໃຈເພິ່ນນຳເພິ່ນເດີ. ໂດຍ ໂດຍ ທາງຄອບຄົວເພິ່ນ ໂດຍ ໂດຍ ເຮົາກະບໍ່ຮູ້ຈັກຊິອັນນັ້ນ. ໂດຍ ແມ່ນແຫຼະ ເນາະ ຈຳເປັນແຫຼະ ເມືອກໍເດີ ໂດຍ ປະຕູເດີ. ໂດຍ ຂໍມີແຕ່ວ່າເດີນທາງປອດໄພເດີ. ໂດຍ ໂດຍເນາະ ຄ່ອຍໄປຄ່ອຍມານີ້ແຫຼະ. ໂດຍ ເບິ່ງລົດຫຍັງ. ມື້ນີ້ກໍຊິມາເວົ້າເພີ່ມເຕີມອີກຄືເກົ່າໄດ້ເດີ ແບບບ້ານທີ່ເຮົາເວົ້າກັນຕອນທຳອິດນັ້ນແຫຼະ. ໂດຍ ອັນມື້ເຊົ້ານີ້ກໍຂ້ອຍອັນແນະນຳແລ້ວ ອັນພໍ່ຕູ້ນະ. ໂດຍ ແບບຕາມທີ່ ເຮົາຕົກລົງເພິ່ນບອກແລ້ວເນາະ. ໂດຍ ເພາະວ່າເຮົາເບິ່ງແບບກັນແບບນີ້ ທາງພໍ່ຕູ້ກໍຄືເຫັນແລ້ວ ທາງຫຼານນີ້ຄືໃຫ້ເບິ່ງແບບເລີຍເນາະ. ເຫັນດີ ເຫັນດີເນາະ. ເຫັນດີ ໂດຍ ໂດຍເນາະ. ເອົາ ບັດບໍ່ແມ່ນຫຍັງ ບັດພາຍພາກໜ້າ ນ້ອງຕົ້ນກ້າເພິ່ນມີເງິນມີຄຳ. ໂດຍ ແມ່ນ ຄືເຮົາວ່າ ຕໍ່ອອກກໍໄດ້ເນາະ. ແມ່ນ ເພິ່ນຍິບຍື່ນເຂົ້າມາຊ່ອຍເຮົານີ້ເນາະ ຄືວ່າຢາກໃຫ້ເຮົາມີບ່ອນຢູ່ ແມ່ນ 10 ຊິຮ້າງ 20 ຊິຮ້າງ ກໍໃຫ້ຫັນຫຼັງໄປເບິ່ງຕອນສະພາບບ້ານອັນເກົ່າເຮົາເນາະ. ໂດຍ ແມ່ນແຫຼະ ຂ້ອຍເປັນຜູ້ນ້ອຍ ຂ້ອຍເວົ້າຫຼາຍກໍບໍ່ດີເນາະ. ໂດຍ ແຕ່ວ່າອັນນ້ອຍຫຼືໃຫຍ່ ຄວາມຄິດມັນອີກແບບໜຶ່ງ ມັນຊິໄດ້ ແຕ່ທາງບ່າວເພິ່ງບໍ່ເວົ້າຫຼາຍບໍ່ໄດ້ເນາະ. ໂດຍ ກໍເບິ່ງເອົາແຫຼະເນາະ ຖ້າວ່າບ່າວເພິ່ງເວົ້າຜິດພາດປະການໃດກໍກາບຂໍໂທດຂໍອະໄພນຳເດີປ້າລຸງເນາະ. ກະຖືກແລ້ວນະ ແບບວ່າ ບໍ່ເປັນຫຍັງພໍ່ເນາະ ຄວາມທີ່ເຮົາບໍ່ຮູ້. ໂດຍ ແມ່ນ ຄວາມທີ່ເຮົາບໍ່ຮູ້ກໍບໍ່ແມ່ນຄວາມຜິດຂອງເຈົ້າເນາະ. ໂດຍ ຖືວ່າບໍ່ແມ່ນຄວາມຜິດຂອງເຈົ້າ ເຈົ້າບໍ່ຮູ້ມັນກໍບໍ່ຜິດ. ແມ່ນ ແຕ່ວ່າຜິດແລ້ວຜິດອີກກໍບໍ່ແມ່ນ. ຄັນບໍ່ໄດ້ ຄັນບໍ່ໄດ້ກໍບໍ່ເປັນຫຍັງ. ໂດຍ ໂດຍ ຄື ເອົາແບບ ຕໍ່ແບບເດີມພີ່ນ້ອງເນາະ. ເພາະວ່າເຮົາຊິກັ້ນ 2 ແມັດ ມັນຊິຍ່າງໄດ້ ອັນນີ້ກໍເຫຼືຢ່າງ 2 ແມັດ ນອນຢຽດຂາກໍບໍ່ວິດ ໄວ້ບ່ອນນອນກໍໄດ້ ໄວ້ເສື່ອກໍໄດ້ ບໍ່ຮອດສອງເທື່ອ. ບໍ່ ໂຕນີ້ເຮັດແບບວ່າ ເປັນຫ້ອງເລີຍ. ຫ້ອງເລີຍບໍ່? ໂດຍ ຈັກຫ້ອງນີ້ ສອງບໍ່? ຫ້ອງດຽວເຈົ້າ. ໂດຍ ຫ້ອງດຽວ ປະຕູໜ້ອຍໜຶ່ງ. ໂດຍ ອັນນີ້ກໍເປັນຫ້ອງໂຖງເປີດໂລ່ງ ອັນນີ້ກໍເປີດໂລ່ງມາຮອດພີ້ຫັ້ນນະ. ໂດຍ ໂດຍ ຫຼືວ່າຊິໃຫ້ເພິ່ນເຮັດພະນັກຂຶ້ນມາກັ້ນນີ້ອີກກໍໄດ້ນີ້ ອັນນີ້ໃສ່ຂຶ້ນມານີ້ເນາະ ເຂົາວ່າຢາກໃຫ້ມັນປິດແດ່ ແຕ່ກໍເປີດໂລ່ງຫັ້ນແຫຼະດີແລ້ວ ເພາະວ່າລົມມັນພັດເຂົ້າມາ. ສາຄາລິນທາງປະຕູບໍ່ຕ້ອງຫ່ວງເນາະ ມັນຍາວຢູ່ແລ້ວ 80 ເຊັນ ມັນປິດ ມັນຈົວ ມັນປິດລົງມາ ຝົນສາດກໍຖືກລຸ່ມພຸ້ນເນາະ ບໍ່ເປັນຫຍັງດອກ. ເອົາ ຄ່ອຍເປັນຄ່ອຍໄປປະຕູເອີຍເນາະ ເພິ່ນຢາກເຮັດໃຫ້ເຮົາມີບ່ອນຢູ່ບ່ອນເຊົາເນາະ ພາຍພາກໜ້າເນາະ ແຂ້ງຂາເຮົາຍັງມີເນາະ ກຳລັງວັງຊາເຮົາຍັງມີ ຄ່ອຍເຮັດໄປເນາະ ຂາຍມັນມື້ລະສອງສາມຫົວເນາະ ເກັບຫ້າເກັບ 10 ໄປກໍໄດ້ເນາະ. ເພິ່ນເຮັດວຽກເຮັດງານຢູ່ພຸ້ນນີ້ ເພິ່ນກໍເກັບຫ້າເກັບ 10 ຄືກັນໄດ໋. ໂດຍ ແມ່ນລະ ເພິ່ນນັບຈາກໜຶ່ງ ເພິ່ນຍັງທໍລະຫົດກວ່າຮອດເຮົາອີກເນາະ. ສ່ຳນີ້ກໍ ໂອ້ ການຈາກບ້ານຈາກເມືອງໄປນີ້ ດີໃຈແລ້ວ ສຸດໆເລີຍແຫຼະເນາະ. ທັງລູກຄືກັນ ທັງຫຼານນີ້ເນາະ ໄປກຸງເທບຕັ້ງແຕ່ອາຍຸ 11 ປີເນາະ. ຈັ່ງວ່າກັບມາມັນບໍ່ແມ່ນຂອງຫຼິ້ນໆໄດ໋ເນາະ. ເອົ້າ ເວົ້າກັນຫຼາຍຢ່າກັນຫ່າງພີ່ນ້ອງເນາະ ກະມັນມີເລື່ອງບໍ່ດີແລ້ວ ກະໃຫ້ມັນມີເລື່ອງດີໆຕໍ່ໄປພາຍພາກໜ້າບັດນີ້ເນາະ. ໂດຍ ແມ່ນແຫຼະ. ທາງຫຼານມາບອກກັບບ້ານກ່ອນເດີ. ໂດຍ ເນາະ ໂດຍ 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 ໂດຍເນາະ. ແຕ່ກະຍັງຊິອັບເດດເບິ່ງຕື່ມອີກເນາະ ທາງຊ່າງເພິ່ນວ່າແນວໃດ ຕະແປ້ງຕະປູເນາະ. ອັນ ຕອນນີ້ເນາະ ໂດຍ ທາງອັນບ່າວເຜິ້ງກໍຊິໄດ້ແຈ້ງຍອດທາງບ້ານນ້ອງເພິ່ນຕື່ມອີກໜ້ອຍເນາະ. ໂດຍ ຕອນນີ້ກໍສັ່ງໄມ້ໄປມື້ວານນີ້ ກໍຕອນນີ້ຈຳນວນເງິນກໍເຫຼືອຢູ່ເທົ່າໃດກໍ 5 ລ້ານ 7 ໂດຍເນາະ. ໂດຍ 5 ລ້ານກັບ 7 ແສນກີບເນາະ. ຍອດສົມທົບບ້ານເຈົ້າ ລວມກັບທາງອັນ ທາງຜູ້ໃດມີມາກະແຈ້ງຕື່ມໄປນຳຫັ້ນແຫຼະພີ່ນ້ອງເນາະ. ກະຄືຢາກຖາມເລີຍເນາະ ແບບວ່າເງິນທີ່ຢູ່ສົມທົບຢູ່ນຳຂ້ອຍເດ້ ເຮັດແນວໃດ ຫຼືວ່າ ເອົາໄວ້ສົມທົບຄ່າສ້າງກໍໄດ້ເຈົ້າ. ໂດຍ ແລ້ວແຕ່ອ້າຍສະດວກເນາະ. ອ້າຍຢາກເອົາໄວ້ຊື້ເຂົ້າຂອງກໍໄດ້ ອ້າຍຢາກໄວ້ສົມທົບສ້າງກໍແລ້ວແຕ່ ສົມທົບສ້າງແຫຼະສະບາຍ. ໂດຍ ໂດຍ ນັ້ນແຫຼະກໍດີຄືກັນພີ່ນ້ອງເນາະ. ເອົ້າ ບໍ່ວ່າເຮັດຮູບແບບໃດເນາະ ການໃຫ້ຄືການທານເນາະ. ໂດຍ ການເຂົ້າວັດຄືການທຳບຸນ. ແມ່ນ ເນາະ. ບຸນນີ້ໃຜຢາກໄດ້ສ້າງເອົາພີ່ນ້ອງເນາະ ແບ່ງປັນກັນບໍ່ໄດ້ເດ້ໂຕນີ້ເນາະ. ໂດຍ ແມ່ນແຫຼະ ເນາະ. ຊຸມື້ນີ້ສ້າງຂີ່ຈະຫຼວດໄດ້ ບໍ່ແມ່ນສ້າງຂີ່ຊ້າງສູບຢາໄດ້ຄືແຕ່ກີ້ເດ້ເນາະ. ໂດຍ ຂີ່ຈະຫຼວດເລີຍ ເຫັນທັນຕາເລີຍ ເປັນຫຍັງກໍໄດ້. ເອົາ ຂຶ້ນເປັນຮູບເປັນຮ່າງພີ່ນ້ອງເນາະ. ພໍດີເຈົ້າລົງມານີ້ກະ ໂອ້ ສຳເລັດແລ້ວບັດນີ້. ໂອ້ ຫຼັງຄານີ້ຊິແລ້ວເນາະ. ແມ່ນ ຊິແລ້ວແລ້ວ ຫຼັງຄາ ໄປກໍບໍ່ເກີນສອງສາມມື້ດອກເນາະ. ໂດຍ ໂດຍ ທາງແມ່ຕູ້ເດ້ຊັ້ນ. ໂອ້ຍເນາະ ສະບາຍດີ ສະບາຍດີເຈົ້າ. ຫຼານກັບກໍເດີແມ່ຕູ້ເດີ. ບັດໜ້າຟ້າໃໝ່ພໍ້ກັນເນາະ ບໍ່ຢາກຈາກເຈົ້າ ເວລານັ້ນພັດໄຫຼມາພີ່ນ້ອງເອີຍ. ໂດຍ ຕ້ອງຫາຄົນຈັບບໍ່ ອ້າຍຫຼັງ? ເອົາ ບໍ່ຍາກດອກ ດຽວທາງອັນຮ້ານເພິ່ນວ່າໄດ້ ຖ້າວ່າຢາກຕິດບານຕໍ່ປະຕູກໍສັ່ງໃຫ້ທາງນ້ອງເກມເພິ່ນເອົາມາໃຫ້ກໍໄດ້ເນາະ. ເອົາໄປທີລະຂັ້ນຕອນກ່ອນເນາະ ກະຫຍິບຈັບຊົນຊິ້ນໆເລີຍນະ. ເພິ່ນວ່ານ້ຳນີ້ແຫຼະໝົດແລ້ວ ນ້ຳ ເອົານ້ຳຕຸກໃຫຍ່ເລີຍເປັນຫຍັງເນາະ. ອັນໃດອ້າຍ? ນ້ຳກິນນີ້. ນ້ຳກິນ. ໂດຍ ຫຼືວ່າເອົານ້ຳຕຸກໂຕໃຫຍ່ໆຫັ້ນນະ ຕຸກໂຕເພິ່ນຂາຍຫັ້ນນະ. ຕຸກ 20 ລິດຫັ້ນບໍ່? ໂດຍ ເອົາໂຕນັ້ນເນາະ. ແມ່ນລະ. ປົກກະຕິທາງນ້ອງຕົ້ນກ້າກິນນ້ຳໃສຊະ? ກິນນ້ຳຕອນນັ້ນຫຼືຕອນນີ້? ຕອນນັ້ນແຫຼະ. ເອົາຕອນນັ້ນກິນນ້ຳບາດານ. ຕອນນັ້ນກິນນ້ຳບາດານ. ກໍຄືວ່າແຫຼະເນາະ ທາງອ້າຍເພິ່ນຊື້ນ້ຳຊື້ໃນເຂົ້າມານີ້ກໍຕ້ອນຮັບແຂກເວລາເພິ່ນມາເຮັດງານຫັ້ນນະ. ໂດຍ ໂດຍ ເນາະ. ເພິ່ນກໍເອົາງົບຫຼັກໆເອົາໄວ້ເຮັດເຮືອນຊານນີ້ແຫຼະ. ຖ້າວ່າຊິມາຊື້ນ້ຳພ້ອມ ຊື້ຄົນຢູ່ຄົນກິນນຳນີ້ ໂອ້ຍ ກໍແຮ່ງຊິໜັກໄປອີກເນາະ. ແມ່ນ. ເອົາ ອັນໃດທີ່ວ່າຊຸມເຈົ້າຊ່ອຍໄດ້ກໍຊ່ອຍຕົວເອງໄປກ່ອນເດີນ້ອງເດີ ເນາະ. ເພາະວ່າທາງອ້າຍເພິ່ນນີ້ກໍວັນຮອລິເດບໍ່ ເພິ່ນວ່າເນາະ ປີໃໝ່ນີ້ກໍຕ້ອງໃຊ້ເງິນຫຼາຍອີກ. ໂດຍ ເນາະ. ແມ່ນໄດ໋ພີ່ນ້ອງເນາະ. ເຮົານີ້ແຫຼະ ປີໃໝ່ເຮົາກໍຕ້ອງພາຄອບພາຄົວໄປນັ່ງຊິວ ນັ່ງຫຼິ້ນ ນັ່ງກິນ ໂດຍ ປິກນິກເນາະ. ແມ່ນແຫຼະ. ທາງເພິ່ນກໍຄືກັນ. ໂດຍ ທາງເພິ່ນຍັງໃຊ້ເງິນຫຼາຍກວ່າເຮົາອີກ. ແມ່ນໆ. ຂ້າວຂອງເພິ່ນຍັງແພງ. ອັນໃດທີ່ວ່າຊຸມເຈົ້າຊ່ອຍຕົວເອງໄດ້ກໍຊ່ອຍກ່ອນເດີ. ໂດຍ ໂດຍ ເນາະ. ເພາະວ່າອະນາຄົດພາຍພາກໜ້າ ອ້າຍເຮັດບ້ານເຮັດເຮືອນຊານແລ້ວນີ້ ອ້າຍກໍຊິໄປທາງອື່ນອີກໄດ໋. ອ້າຍກໍບໍ່ໄດ້ຢູ່ນຳເຈົ້າຕະຫຼອດໄປໄດ໋ເດີ. ອັນໃດທີ່ອ້າຍເວົ້າວ່າມັນຖືກ ເຈົ້າກໍຖືເອົາ, ອ້າຍເວົ້າອັນໃດມັນຜິດ ເຈົ້າກໍສອນອ້າຍກໍໄດ້ເນາະ. ໂດຍ ອັນໃດທີ່ມັນຜິດ ເຈົ້າຄິດວ່າ ອັນນີ້ເຮົາເຮັດມັນບໍ່ດີເນາະ ເຮົາເວົ້າໄປນີ້ມັນບໍ່ດີເນາະ ເຈົ້າບໍ່ຕ້ອງຈື່ເອົາເດີເນາະ. ເຈັບຄໍ ອັນອ້າຍລາງມີຫຍັງ ອັນດົນຕີໃສ່ ຢາກຊື້ສັ່ງພີ່ນ້ອງເນາະ. ຕອນນີ້ ຕະບັນ ລໍຖ້າລາຍການບິນຈາກອ້າຍລາງເພິ່ນເນາະ ຈາກທາງຊ່າງ ແລ້ວກໍສັ່ງໃຫ້ເພິ່ນມາສົ່ງໃຫ້. ຮອດບໍ່ 30 ບໍ່ຮອດເດ້ເນາະ. ນີ້ບໍ່ ປະມານ 10 ປາຍ ເກືອບ 20 ນີ້ເນາະ. ມີລົບຂ້າງ ຢ່າລືມ 828 ຂອບຂ້າງ ຂອບຂ້າງເດີ ເດີ ຢ່າລືມຂອບຂ້າງ ໄດ້ຂອບ ແບບວ່າເຮືອນເຮົາກະ ເຮືອນເຮົາກະສ່ຳນີ້ແຫຼະ ເຈັດບໍ່ ຄືວ່າ ເຈັດ ຈັກເສົາ ເຈົ້າວ່າ 12 12 7 ຄູນ 9 ບໍ່ ຫຼືວ່າ 6 6 ຄູນ 4 6 ແມ່ນລະ 6 ຄູນ 9 6 ຄູນ 9 ອັນນີ້ 6 ຄູນ 4 ແມ່ນ ແຕ່ວ່າຄວາມ ອັນນີ້ມັນກະຄືກັນແຫຼະ 6 ນີ້ ແມ່ນ 6 ນີ້ ເພາະວ່າມັນ ໂຕນີ້ກະຄືຊິແມ່ນ 16 ແຜ່ນນີ້ແຫຼະ 16 ແຜ່ນ ເຈົ້າມັນກວ້າງກວ່າແມ່ນບໍ່? ກະກວ້າງກະ 16 ບໍ່ແມ່ນ 6 6 ຄູນ 9 ນີ້ແຫຼະ 6 ຄູນ 9 ແມ່ນ ອໍ ທາງຍາວນີ້ 6 ເນາະ ແມ່ນໆ. ບໍ່ 6 ຄູນ 9? 6 ຄູນ 9 ເຮືອນ ເຂົາເຈົ້າວາງທາງເກົ້າໃດ ທາງເກົ້າໃດ ບໍ່ໄດ້ວາງ ບໍ່ເດ້ ທາງຫົກເດ້ ທາງຫົກບໍ່? ແມ່ນ ທາງເກົ້າຫັ້ນຍາວຫັ້ນເດ້ ຊົງເຮືອນເນາະ ເອົາ ເບິ່ງຊິ ແປະຢູ່ຫັ້ນ ຕົວນັ້ນແປດ ຕົວນີ້ແປດ ສອງແປດ 16 16 ແຜ່ນນີ້ແຫຼະ. ໂອເຄເນາະ ຈັ່ງໃດກໍຖ້າເບິ່ງນຳຊ່າງເພິ່ນຕື່ມອີກ ເພື່ອຂາດຫຼຸດລື່ນ 10 20 ເຊັນ ຫຼາຍ ແມ່ນໆ ຫຼາຍແຕ່ 10 ຫຼາຍແຕ່ເຊັນກໍໄດ້ 80 ແມ່ນ ບາງເທື່ອເພິ່ນກໍເອົາອອກໃຫ້ ເພິ່ນຕັດອອກໃຫ້ເດ້ ແມ່ນ ເນາະ ຈັ່ງໃດກໍລໍຖ້າຕາມຂັ້ນຕອນກໍແລ້ວກັນພີ່ນ້ອງເນາະ. ເຮົານີ້ຍັງຢູ່ໃນຂັ້ນຕອນວິສະວະກະ ຍັງບໍ່ແມ່ນວິສະວະກອນ. ເອົາ ເວົ້າລູກ ເອົາ ເອົາ ໂອ້ ເນາະ ຖາມເລື່ອງສັງກະສີຊິສ້າງກໍຮ້າຍຂ້ອຍຊ້ຳພີ່ນ້ອງເນາະ. ໂອ້ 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 ເອົາຈັກແມັດ ແມັດໜຶ່ງພໍດີເພິ່ນອອກໄປ ແມັດໜຶ່ງປຶບເນາະ ຖ້າເປັນແມັດໜຶ່ງ ເບິ່ງບໍ່ບາດ ໂອເຄ ຍາວມາອີກ ຄືວ່າເອົາລູກຕີກ່ອນ ອໍ ເພິ່ນຊິແທກອັນນີ້ອອກມາຈາກນີ້ແມັດໜຶ່ງ ຄືໄມ້ຄ້ຳວ່າຊັ້ນຊະ. ຂ້ອຍຄິດວ່າເພິ່ນຊິຕັດອັນນີ້ ບໍ່ແມ່ນເດີພີ່ນ້ອງເນາະ ເປັນໄມ້ຄ້ຳຈາກ ເພິ່ນເອີ້ນຫຍັງນີ້ຮະ ພະນັກ ແມ່ນບໍ່? ອັນທາງຂຶ້ນບັນໄດນີ້ນະ ເຂົາວ່າເສົາແຊັກນີ້ເນາະ ໂດຍ ອັນທາງຂຶ້ນບັນໄດບ່ອນເຮົາຢືນນີ້ ເພິ່ນເອີ້ນຫຍັງໄງ? ເສົາຕົວນ້ອຍຫັ້ນ ແມ່ນຈ້ະ ເສົາແຊັກນັ້ນແຫຼະ ເສົາແຊັກ ໂອເຄ ຈາກເສົາແຊັກອອກມານີ້ກໍຊິຈັກເຊັນນະ 80 ຫຼື 60 ຫຼື 70? 80 ແລ້ວຫາ 80 ເນາະ 80 ມັນຫຼາຍໂພດ ໄດ້ບໍ່? 75 ບໍ່? ແຕ່ 60 ປາຍ 60 ໂດຍ 70 ເລີຍນະ 70 70 ນັ້ນແຫຼະ ເອົາຄົນລະເຄິ່ງທາງ 70 ເນາະ ໃຊ້ອ້າຍລອງແທກໃຫ້ນ້ອງເບິ່ງຢູ່ວ່າ 70 ປະລຸງເພິ່ນວ່າມັນຊິສັ້ນຫຼືຊິຍາວ 70 ຫັ້ນ ເບິ່ງໄດ້ ເບິ່ງໄດ້ ໂອ້ 70 ນີ້ກໍ ມັນກວບຫຼາຍໂພດ 60 ປາຍນີ້ພໍດີ 60 ປາຍເນາະ ແລ້ວກໍສັງກະສີກໍຍັງອອກ 10 ເຊັນ ອໍ ສັງກະສີອອກ 10 ເຊັນອີກ ແມ່ນ ພຸ້ນພີ່ນ້ອງເນາະ ໂອເຄ ໄມ້ຮອດນີ້ ແມ່ນໆ ວາງແບບແລ້ວ ສັງກະສີກໍເລີຍໄປອີກ ກໍ 80 80 ຄືເກົ່າ ເກືອບແມັດ 80 90 ກໍຄື ແມ່ນ ເທົ່າໃດເດ້ 85 ໂດຍ 85 75 ນັ້ນແຫຼະ ໂດຍ ໂດຍ ຈັກໂມງຈັກຍາມແລ້ວບາດນີ້ເນາະ ທາງບ່າວເພິ່ງຊິຂໍໂຕກັບກ່ອນເດີ ໄປນະ ບາດນີ້ເນາະ ຄ່ອຍລອຍລອງໆ ນຳທາງພຸ້ນແຫຼະ ເດີ ກໍເບິ່ງນຳຊ່າງເພິ່ນນຳເດີນ້ອງຕົ້ນກ້າເດີ ອັນໃດຫຍິບຈັບຊ່ອຍເພິ່ນໄດ້ກໍຊ່ອຍ ໂດຍ ບໍ່ໄດ້ໄປໂຮງຮຽນເນາະມື້ນີ້ເນາະ ບໍ່ ມື້ນີ້ວັນຈັນ ວັນຈັນຈ້ະ ແຕ່ວ່າຢ້ານ ໂອເຄເນາະ ເອົາກັບກໍໄດ້ຫຼັງເດີ ຂອບໃຈຫຼາຍໆ ມີຫຍັງກໍປະສານງານທາງຫານ້ອງເດີ ໂດຍ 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 ເອົາທາງນ້ອງຊິເມືອເບິ່ງວຽກເບິ່ງງານຊ່ອຍທາງລຸງຈັນເພິ່ນກ່ອນພີ່ນ້ອງເນາະ ໂອ້ຍ ໂດຍ ຢູ່ດີມີແຮງ ໂດຍ ໂດຍ ເດີນທາງສະດວກ ຂີ່ລົດມາໂລດ ໄປເລື່ອນໄປເຫັນເຟສ ອັນທາງລຸງເພິ່ນໂພສລົງໄວ້ໂລດ ປາດໂທ້ ຄິດຫຼາຍຢ່າງເລີຍພີ່ນ້ອງເນາະ. ນ້ຳຕາຍ້ອຍນຳທາງຂ້ອຍກໍໄດ້ ໂດຍ ໄປກ່ອນເດີບຸນຄົງເດີເນາະ ໂດຍ ໂດຍ ຂອບຄຸນ ຂອບຄຸນຫຼາຍໆ ໂດຍ ຂອບໃຈຫຼາຍໆເດີ ໂດຍ ໂດຍ ກໍມີແຕ່ຄ່ອຍໄປຄ່ອຍມາ ເດີນທາງປອດໄພເດີ ໂດຍ ໂດຍ ໄປກ່ອນເນາະ ພໍ່ລຸງ FC ໄປແລ້ວນ້ອງຕົ້ນກ້າ ໂດຍ ເອີຍ ເນາະ ໄປ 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 ໄປເດີ ໂດຍ ໂດຍ. ເອົາ ເຮົາກະຊິເດີນທາງກັບຄືເກົ່າແຫຼະພີ່ນ້ອງເອີຍ. ເອົາ ມື້ນີ້ເຮົາກະຊິກັບເດີ ອັນຕົ້ນກ້າ ໂດຍ ໄປເມືອ ໂດຍ ໄປຕະຫຼອດປອດໄພເດີ ໂດຍ. ເອົາ ກະສຳລັບຄລິບນີ້ກະຊິຂໍຈົບໄວ້ພຽງສ່ຳນີ້ກ່ອນເດີ ພໍ່ແມ່ພີ່ນ້ອງ FC ເໝິດທຸກທ່ານທີ່ຕິດຕາມ ແລະ ຮັບຊົມເນາະ ສຳລັບຂອງຊ່ອງບ່າວບຸນຄົງ. ສຳລັບຄລິບນີ້ບ່າວບຸນຄົງກັບຄຳວ່າສະບາຍດີເດີ. ໄປ